ສະບາຍດີ. ມື້ນີ້ທີມງານເປີດໃຈໄວໜຸ່ມຂອງພວກເຮົາມີຂ່າວສານດີໆມານຳສະເໜີ, ເຊິ່ງມື້ນີ້ໄພລິນ ແລະ ກັນນິກາ ຈະມານຳສະເໜີກ່ຽວກັບສົນທິສັນຍາວ່າດ້ວຍສິດທິເດັກ ແລະ ສິດທິຂອງເດັກນ້ອຍມີຫຍັງແດ່. ເຊິ່ງເນື້ອໃນລາຍລະອຽດມີແນວໃດນັ້ນ, ເຮົາໄປຮັບຊົມກັນເລີຍ. ເດັກນ້ອຍໝາຍເຖິງຫຍັງ? ເດັກນ້ອຍໝາຍເຖິງມະນຸດທຸກຄົນທີ່ມີອາຍຸຕ່ຳກວ່າ, ເວັ້ນເສຍແຕ່ວ່າກົດໝາຍຂອງປະເທດນັ້ນໆ ໄດ້ກຳນົດເອົາເດັກນ້ອຍທີ່ພົ້ນກະສຽນ ອາຍຸຕ່ຳກວ່າ 18 ປີ ຕາມມາດຕາ 1. ສົນທິສັນຍາຂອງສະຫະປະຊາຊາດວ່າດ້ວຍສິດທິເດັກ CRC ຫຼື UNCRC, ສົນທິສັນຍາສິດທິມະນຸດທີ່ກຳນົດສິດທິຂອງເດັກທາງດ້ານພົນລະເມືອງ ແລະ ເສດຖະກິດ, ສັງຄົມ, ສຸຂະພາບ ແລະ ວັດທະນະທຳ. ໂດຍແມ່ນແລ້ວ, ສິດທິພື້ນຖານຂອງເດັກມີສີ່ສິດທິຄື ໜຶ່ງ ສິດທິໃນການຢູ່ລອດ, ສອງ ສິດທິໃນການພັດທະນາ, ສາມ ສິດທິໃນການໄດ້ຮັບການປົກປ້ອງ ແລະ ສິດທິໃນການມີສ່ວນຮ່ວມ. ໜຶ່ງ ສິດທິໃນການຢູ່ລອດ. ເຊິ່ງສິດທິໃນການຢູ່ລອດນັ້ນ ແມ່ນສິດທິໃນການມີຊີວິດ ແລະ ສິດທິໃນການເບິ່ງແຍງເປັນຢ່າງດີ ທາງດ້ານໂພຊະນາການ ແລະ ອື່ນໆ. ສອງ ສິດທິໃນການມີສ່ວນຮ່ວມ ແມ່ນສິດທິຂອງເດັກ, ສິດທິການສະແດງຄວາມຄິດເຫັນໃນທຸກໆບັນຫາທີ່ພົວພັນເຖິງເດັກນ້ອຍ, ໃຫ້ຄວາມສຳຄັນຂອງການຄິດເຫັນຂອງເດັກນ້ອຍ. ສິດທິນີ້ໄດ້ສ້າງເງື່ອນໄຂ ແລະ ໂອກາດໃຫ້ແກ່ເດັກນ້ອຍຢູ່ໃນສັງຄົມ ແລະ ເວທີສາກົນ. ສາມ ສິດທິການພັດທະນາ ແມ່ນສິດທິການພັດທະນາທາງດ້ານຮ່າງກາຍ, ຈິດໃຈ, ຄວາມຮູ້ສຶກ, ໄດ້ຮັບການສຶກສາໃນ ແລະ ນອກໂຮງຮຽນ, ສິດທິໃນການເປັນຢູ່ທີ່ເໝາະສົມ, ສິດທິໃນການເຄື່ອນໄຫວທາງວັດທະນະທຳ ແລະ ກິລາ. ແລະ ສຸດທ້າຍ, ສິດໃນການປົກປ້ອງ ແມ່ນສິດທິທີ່ຈະໄດ້ຮັບການປົກປ້ອງຈາກການຈຳແນກ, ການທາລຸນ, ຄວາມຮຸນແຮງ, ກົດຂີ່ຂົ່ມເຫງ, ຈາກການຫຼອກລວງ ແລະ ເອົາປຽບ ແລະ ການປ່ອຍປະລະເລີຍ, ປົກປ້ອງເດັກນ້ອຍທີ່ຢູ່ສະພາບເລ່ລ່ອນ, ເດັກນ້ອຍອົບພະຍົບ, ເດັກພິການ, ເດັກກຳພ້າ ແລະ ອື່ນໆ. ທີ່ຜ່ານໄປນັ້ນກໍເປັນສິດທິພື້ນຖານຂອງເດັກ, ເຊິ່ງມີສີ່ສິດທິນັ້ນເອງເນາະ. ຕໍ່ໄປນີ້ພວກເຮົາຈະມານຳສະເໜີກ່ຽວກັບສາລະໜ້າຮູ້, ເຊິ່ງເນື້ອໃນມັນຈະເປັນແນວໃດນັ້ນ, ໃຫ້ໄປຕິດຕາມຮັບຊົມກັນເລີຍ. ສະບາຍດີ, ມື້ນີ້ມາພົບກັບກະລະດາ. ໃນມື້ນີ້ກະລະດາມີສາລະໜ້າຮູ້ດີໆໃນການບຳລຸງຮັກສາຜິວໜ້າ ມານຳສະເໜີໃຫ້ເພື່ອນໆໄດ້ຮັບຮູ້ ແລະ ນຳໄປໃຊ້ໃຫ້ເກີດປະໂຫຍດ. ຕົວເອກຂອງເຮົາໃນມື້ນີ້ນັ້ນກໍຄືນ້ຳເຜິ້ງນັ້ນເອງເນາະ. ເຊິ່ງຈະມີສູດແນວໃດນັ້ນ, ເຮົາໄປຮັບຊົມຮັບຟັງພ້ອມໆກັນເລີຍ. ສູດທີໜຶ່ງ, ນຳເອົານ້ຳເຜິ້ງສົດມາທາໜ້າ ແລ້ວນວດເບົາໆວົນໄປມາ 5 ນາທີ ແລ້ວວາງໄວ້ປະມານ 20 ເຖິງ 30 ນາທີ ແລ້ວລ້າງອອກດ້ວຍນ້ຳສະອາດ. ສູດນີ້ແມ່ນຈະຊ່ວຍໃນການເພີ່ມຄວາມນຸ້ມນຽນໃຫ້ກັບໃບໜ້າຂອງເຮົາ. ສູດທີສອງ, ນຳເອົານ້ຳເຜິ້ງມາປະສົມກັບໝາກນາວ, ຄົນໃຫ້ເຂົ້າກັນ ແລະ ກ່ອນທີ່ເຮົາຈະນຳເອົາສ່ວນປະສົມມາທາໜ້ານັ້ນ, ເຮົາຕ້ອງໄປລ້າງໜ້າດ້ວຍນ້ຳອຸ່ນສາກ່ອນ ແລ້ວຈຶ່ງນຳເອົາສ່ວນປະສົມນັ້ນມາທາໜ້າ ແລ້ວຄ່ອຍໆນວດເບົາໆ ແລ້ວວາງໄວ້ປະມານ 15 ເຖິງ 20 ນາທີ ແລ້ວລ້າງອອກດ້ວຍນ້ຳອຸ່ນອີກເທື່ອໜຶ່ງ. ຫຼັງຈາກທີ່ລ້າງສະອາດແລ້ວ, ເຮົາຕ້ອງນຳເອົານ້ຳເຢັນມາລ້າງອີກເທື່ອໜຶ່ງ ເພື່ອປິດຮູຂຸມຂົນຂອງໜ້າເຮົາ ແລະ ສູດນີ້ແມ່ນຈະຊ່ວຍໃນການຮັກສາສິວ, ຮັກສາຮອຍດ່າງດຳເທິງໃບໜ້າຂອງເຮົາ ແລະ ຍັງຊ່ວຍໃຫ້ຮູຂຸມຂົນນ້ອຍລົງອີກ. ສູດທີສາມ, ນຳເອົາໂຢເກີດເຄິ່ງຖ້ວຍມາປະສົມກັບນ້ຳເຜິ້ງສາມບວງ, ຄົນໃຫ້ເຂົ້າກັນ ແລະ ນຳມາທາໜ້າ, ວາງໄວ້ປະມານ 20 ນາທີ ແລ້ວລ້າງອອກດ້ວຍນ້ຳສະອາດ. ສູດນີ້ແມ່ນຈະຊ່ວຍໃນການລົດຄວາມມັນເທິງໃບໜ້າຂອງພວກເຮົາໄດ້ຢ່າງດີ. ທີ່ຜ່ານໄປນັ້ນກໍເປັນສາລະໜ້າຮູ້ທີ່ທາງລາຍການຂອງພວກເຮົາໄດ້ນຳມາໃຫ້ທ່ານຜູ້ຊົມໄດ້ຮູ້ນຳກັນ. ຫວັງວ່າຄົງຊິມີປະໂຫຍດຕໍ່ທ່ານຜູ້ຊົມເນາະ. ຕໍ່ໄປນີ້ພວກເຮົາສອງຄົນກໍຈະມາສະຫຼຸບລວມຂອງສົນທິສັນຍາວ່າດ້ວຍສິດທິເດັກກັນເລີຍ. ຄວາມເປັນມາຂອງສົນທິສັນຍາວ່າດ້ວຍສິດທິເດັກໄດ້ຖືກຮັບຮອງເອົາ ແລະ ໃຫ້ສັດຕະຍາບັນຕາມມະຕິສະມັດຊາໃຫຍ່ເລກທີ 44/25 ລົງວັນທີ 20 ພະຈິກ 1989 ມີຜົນບັງຄັບໃຊ້ໃນວັນທີ 2 ກັນຍາ ປີ 1990. ມີປະເທດທີ່ເປັນພາຄີທັງໝົດ 187 ປະເທດ. ສປປ ລາວ ໄດ້ສັດຕະຍາບັນໃນວັນທີ 8 ພຶດສະພາ ປີ 1991. ຄະນະກຳມະການເພື່ອແມ່ ແລະ ເດັກແຫ່ງຊາດຂອງ ສປປ ລາວ ຂັ້ນສູນກາງ ໄດ້ມີການສ້າງຕັ້ງປີ 1992. ສປປ ລາວ ສົ່ງບົດລາຍງານມາແລ້ວສາມສະບັບ ມາດຕາ 44 ຂອງສົນທິສັນຍາວ່າດ້ວຍສິດທິເດັກ. ບົດລາຍງານປະຈຳໄລຍະທີ 1 ສົ່ງໃນເດືອນມັງກອນ ປີ 1996 ມີຂໍ້ສະເໜີແນະນຳ 26 ຂໍ້. ບົດລາຍງານປະຈຳໄລຍະທີ 2 ສົ່ງໃນເດືອນມັງກອນ ປີ 2011 ມີຂໍ້ສະເໜີແນະນຳ 95 ຂໍ້. ບົດລາຍງານປະຈຳໄລຍະທີ 2 ສົ່ງໃນເດືອນມັງກອນ ປີ 2011 ມີຂໍ້ສະເໜີແນະນຳ 95 ຂໍ້. ບົດລາຍງານປະຈຳໄລຍະທີ 3 ເຖິງໄລຍະທີ 6 ສົ່ງໃນເດືອນທັນວາ ປີ 2016 ມີຂໍ້ສະເໜີ 53 ຂໍ້. ທີ່ຜ່ານມານັ້ນກໍເປັນເນື້ອໃນດີໆ ທາງທີມງານຂອງພວກເຮົາໄດ້ມານຳສະເໜີໃຫ້ຮັບຊົມ. ຫວັງວ່າຄົງຈະມີປະໂຫຍດຕໍ່ໝູ່ເພື່ອນທຸກຄົນເນາະ. ແລະ ທ້າຍນີ້ກໍຕ້ອງຂໍຂອບໃຈໝູ່ເພື່ອນທຸກໆຄົນທີ່ຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ຢ່າລືມກົດໄລ, ກົດແຊ, ກົດຕິດຕາມ ທາງເພຈ Open Heart Open Aware. ແລະ ທ່ານສາມາດຕິດຕາມຮັບຊົມລາຍການເປີດໃຈໄວໜຸ່ມຂອງພວກເຮົາໄດ້ຕະຫຼອດເວລາທາງເຟສບຸກ ຫຼວງນ້ຳທາ Youth Media. ທ້າຍນີ້ພວກເຮົາສອງຄົນຂໍລາໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.